ສະບາຍດີ. ຖ້າຫາກພັດລົມຜູ້ໃດບໍ່ປິ່ນ ຫຼື ປິ່ນຄ່ອຍໆເນາະ ມາເບິ່ງວິທີແກ້ໄຂນຳກັນ. ກ່ອນອື່ນໃຫ້ໄປວັດແທກເນາະ ຄ່າຕ້ານທານ. ເອົາຫົວຂອງສາຍກວດຂອງມິເຕີໄປຈັບເບິ່ງບ່ອນຫົວປັກສຽບ ແລ້ວກົດໄປທີ່ແຕ່ລະຕົວເລກ ເຊິ່ງວ່າແຕ່ລະຕົວເລກມັນຕ້ອງຂຶ້ນ. ຖ້າຫາກຕົວເລກບໍ່ຂຶ້ນ ສະແດງວ່າມໍເຕີມັນເສຍ, ແຕ່ຕົວນີ້ຕົວເລກຂຶ້ນປົກກະຕິ ມໍເຕີບໍ່ເສຍເນາະ, ແຕ່ວ່າໜ້າຈະເປັນຕົວອື່ນທີ່ເສຍ. ເຮົາມາກວດເບິ່ງຕົວນີ້ເນາະ, ຕົວທີສອງ ນັ້ນກໍຄືຕົວແຄັບ ຫຼື ຕົວ C ເນາະ. ຕົວນີ້ເຮົາກວດເບິ່ງແລ້ວ ເບິ່ງ ຄືວ່າຄ່າມັນຂຶ້ນຮອດ 58 ຖືວ່າມັນເສຍນະ, ເພາະປົກກະຕິມັນຈະຢູ່ທີ່ 1.2 ຫາ 1.5 ຈະໃຊ້ໄດ້. ພັດລົມຕົວນີ້ຕ້ອງແມ່ນ 1.5 ແຕ່ຖ້າຜູ້ໃດບໍ່ມີມິເຕີແທກ ກໍສາມາດເອົາຕົວນີ້ຂອງຕົວອື່ນມາໃສ່ແທນກໍໄດ້ນະ. ຫຼັງຈາກນັ້ນເຮົາກໍມາເປີດເບິ່ງນະ. ຕົວຄ່າ ຕົວທີ່ເສຍມັນຄືຕົວແຄັບນ້ອຍໆນະ. ສາເຫດທີ່ມັນປິ່ນຊ້າປິ່ນຄ່ອຍແມ່ນໂຕດຽວນີ້ເນາະທີ່ມັນເສຍ.